ສະບາຍດີທຸກຄົນ, ມື້ນີ້ເຮົາຈະມາເວົ້າໃນຫົວຂໍ້ການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດ, ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ນາງ ໃຈມະນີ ແສງມະນີ. ເຊິ່ງຈະເປັນແນວໃດ ເຮົາໄປຕິດຕາມນຳກັນເລີຍ. ການກຳນົດທິດຂອງດວງອາທິດເກີດຂຶ້ນຍ້ອນໂລກເຮົາປິ່ນອ້ອມດວງອາທິດເປັນເວລາ 365 ວັນຕໍ່ໜຶ່ງຮອບ ແລະ ປິ່ນອ້ອມໂຕມັນເອງ 24 ຊົ່ວໂມງຕໍ່ໜຶ່ງຮອບ, ເຮັດໃຫ້ເກີດມີຊ່ວງເວລາກາງເວັນກາງຄືນ ແລະ ເກີດມີລະດູການຕ່າງໆຂຶ້ນ ດັ່ງນີ້. ລະດູຮ້ອນເລີ່ມຕັ້ງແຕ່ວັນທີ 21 ມິຖຸນາ ຫາວັນທີ 21 ກັນຍາ. ລະດູໃບໄມ້ຫຼົ່ນ ຫຼືວ່າລະດູແລ້ງ ເລີ່ມຕັ້ງແຕ່ວັນທີ 22 ກັນຍາ ຫາວັນທີ 21 ທັນວາ. ລະດູໜາວເລີ່ມຕັ້ງແຕ່ວັນທີ 22 ທັນວາ ຫາວັນທີ 20 ມີນາ ແລະ ລະດູຝົນ ຫຼື ລະດູໃບໄມ້ປົ່ງ ເລີ່ມຕັ້ງແຕ່ວັນທີ 21 ມີນາ ຫາວັນທີ 20 ມິຖຸນາ. ການກຳນົດທິດຂອງດວງອາທິດ. ວິຖີຊີວິດຂອງມະນຸດໃນເມື່ອກ່ອນມີຄວາມຜູກພັນກັບວັດຖຸ ແລະ ປາກົດການຕ່າງໆເທິງທ້ອງຟ້າມາເປັນເວລາດົນນານ. ການຂຶ້ນ ແລະ ການຕົກຂອງດວງອາທິດ ມະນຸດເຮົາຈະພົບເຫັນເປັນປະຈຳ ແລະ ມີຄວາມຄຸ້ນເຄີຍເປັນຢ່າງດີ. ເນື່ອງຈາກວ່າມະນຸດເຮົາເປັນສັດໂລກທີ່ມີສະຕິປັນຍາ, ຮູ້ຈັກສັງເກດການປ່ຽນແປງຕ່າງໆ. ຕັ້ງແຕ່ສະໄໝບູຮານ, ເພິ່ນໄດ້ກຳນົດທິດຂອງດວງອາທິດ ຈາກການຂຶ້ນ ແລະ ການຕົກຂອງດວງອາທິດ, ໂດຍທາງທີ່ດວງອາທິດຂຶ້ນ ເອີ້ນວ່າທິດຕາເວັນອອກ ແລະ ທາງທີ່ດວງອາທິດລົງ ເອີ້ນວ່າທິດຕາເວັນຕົກ. ສ່ວນອີກສອງທິດທີ່ເຫຼືອ ແມ່ນທິດເໜືອ ແລະ ທິດໃຕ້. ເມື່ອເຮົາປິ່ນໜ້າໄປທາງທິດໃຕ້, ແຂນຂວາຂອງເຮົາຈະເປັນທິດຕາເວັນຕົກ, ແຂນຊ້າຍຂອງເຮົາຈະເປັນທິດຕາເວັນອອກ ແລະ ທາງຫຼັງຂອງເຮົາແມ່ນທິດເໜືອ. ການຫາຕຳແໜ່ງຂອງດວງອາທິດ ສັງເກດຈາກການຂຶ້ນ ແລະ ການຕົກຂອງດວງອາທິດ. ເນື່ອງຈາກວ່າໂລກເຮົາປິ່ນອ້ອມດວງອາທິດ ແລະ ຕົວມັນເອງຢູ່ຕະຫຼອດເວລາ, ເລີຍເຮັດໃຫ້ດວງອາທິດຂຶ້ນໃນຕຳແໜ່ງທີ່ຕ່າງກັນ. ໃນຮອບໜຶ່ງປີ, ດວງອາທິດຈະຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກພໍດີ ມີພຽງ 2 ວັນເທົ່ານັ້ນ ຄືວັນທີ 21 ມີນາ ແລະ 21 ກັນຍາ. ໃນສອງມື້ນີ້ຈະມີຊ່ວງເວລາກາງເວັນ ແລະ ກາງຄືນເທົ່າກັນ. ມື້ທີ່ດວງອາທິດຂຶ້ນທາງທິດຕາເວັນອອກສຽງເໜືອຫຼາຍທີ່ສຸດ ຄືວັນທີ 21 ມິຖຸນາ. ໃນມື້ນີ້ຈະມີຊ່ວງເວລາກາງເວັນຫຼາຍກວ່າກາງຄືນ. ສ່ວນວັນທີ 21 ທັນວາ, ດວງອາທິດຈະຂຶ້ນທາງທິດຕາເວັນອອກສຽງໃຕ້ຫຼາຍທີ່ສຸດ ແລະ ຕົກທາງທິດຕາເວັນຕົກສຽງໃຕ້ຫຼາຍທີ່ສຸດ. ໃນຊ່ວງເວລາກາງຄືນຈະຫຼາຍກວ່າກາງເວັນ. ດວງອາທິດຈະຂຶ້ນໃນເວລາ 6 ໂມງເຊົ້າ. ທຸກໆຊົ່ວໂມງມັນຈະເຄື່ອນທີ່ເປັນມຸມ 15 ອົງສາ, ຈົນມາຮອດ 12 ໂມງ ມັນຈະໄດ້ເປັນມຸມ 90 ອົງສາ, ເຊິ່ງມັນຕັ້ງສາກກັບຫົວຂອງເຮົາພໍດີ, ເຊິ່ງມັນຈະເປັນຈຸດສູງສຸດ. ຫຼັງຈາກນັ້ນມັນຈະເຄື່ອນທີ່ລົງ ແລະ ລັບຂອບຟ້າໄປໃນທີ່ສຸດ ເປັນມຸມ 180 ອົງສາ. ຜ່ານການນຳສະເໜີໃນຂໍ້ນີ້ຂອງຂ້າພະເຈົ້າກໍໄດ້ຈົບພຽງເທົ່ານີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພ ແລະ ສາມາດສະແດງຄວາມຄິດເຫັນພາຍໃຕ້ຄລິບນີ້ໄດ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.